ສະບາຍດີທຸກຄົນ. ສຳລັບຄລິບນີ້ຂ້ອຍຈະມາຕອບຄຳຖາມອ້າຍນ້ອງຫຼາຍໆຄົນທີ່ຖາມຂ້ອຍເຂົ້າມາວ່າ ເປັນຫຍັງຂ້ອຍຈຶ່ງເລືອກເທຣດແພລດຟອມ XR Trade. ສຳລັບຂ້ອຍເອງເນາະ ຂ້ອຍຄິດວ່າມັນເທຣດງ່າຍເດ້ ມັນເທຣດງ່າຍ. ດຽວຂ້ອຍຈະມາເວົ້າຂໍ້ດີຂອງລະບົບ XR Trade ໃຫ້ຟັງເດີວ່າມັນມີຫຍັງແດ່. ໜຶ່ງເລີຍ ການເຕີມຖອນ ບໍ່ວ່າຊິເປັນພາຍນອກ ຫຼືວ່າພາຍໃນ ກໍຄ່ອນຂ້າງວ່າວ່ອງໄວ ແລະກໍປອດໄພ. ແລະສອງກໍຄືການສະໝັກ ເຮົາມີແຕ່ Gmail ເຮົາກໍສາມາດເປີດບັນຊີເທຣດ ເຂົ້າມາເທຣດໄດ້ແລ້ວ ບໍ່ຈຳເປັນຕ້ອງໃຊ້ອີ່ຫຍັງຫຼາຍຢ່າງເນາະ ມີແຕ່ Gmail ດຽວກໍສາມາດເປີດບັນຊີເທຣດ ເທຣດໄດ້ປົກກະຕິແລ້ວເນາະ. ແລະສາມກໍຄືມີຫຼາຍອິນດິເຄເຕີເຂົ້າມາຊ່ວຍວິເຄາະໃນຕະຫຼາດ. ຂ້ອຍມັກຕົວນີ້ແຫຼະ ມີຫຼາຍອິນດິເຄເຕີເນາະເຂົ້າມາຊ່ວຍ. ສົມມຸດວ່າຂ້ອຍບໍ່ຖະໜັດອິນດິເຄເຕີຕົວນີ້ ຂ້ອຍກໍປ່ຽນໄປເລື້ອຍໆເນາະ. ນີ້ແຫຼະຂໍ້ດີຂອງແພລດຟອມຂອງ XR Trade. ແລ້ວຕົວທີສີ່ກໍຄືມີຫຼາຍກາບ ມີເຖິງ 10 ກາບ 10 ສະກຸນເງິນເນາະ ໃຫ້ເຮົາເລືອກເທຣດໃນແພລດຟອມຂອງ XR Trade ບໍ່ວ່າຈະເປັນ BTC Ethereum ທອງຄຳ ແລ້ວກໍກາບອື່ນໆເນາະ. ຄ່ອນຂ້າງວ່າ ໂອ້ ມີຫຼາຍເນາະ ມີຮອດ 10 ກາບພຸ້ນ ມັກກາບໃດກໍເທຣດກາບນັ້ນເນາະ. ແລະຕົວທີຫ້າກໍຄື ເຮົາບໍ່ຈຳເປັນຕ້ອງຢືນຢັນຕົວຕົນ ກໍສາມາດເທຣດໄດ້ ສາມາດເຕີມຖອນໄດ້ປົກກະຕິ ເຕີມມາເທຣດ ຫຼືວ່າເຮົາຢາກຖອນກໍໄດ້ເນາະ ບໍ່ຈຳເປັນຕ້ອງຢືນຢັນຕົວຕົນ. ບໍ່ຄືແພລດຟອມອື່ນເນາະ ຕ້ອງໄດ້ຢືນຢັນຕົວຕົນ ຈຶ່ງສາມາດເທຣດໄດ້ ຫຼືວ່າເຕີມຖອນໄດ້ເນາະ. ແຕ່ສຳລັບແພລດຟອມຂອງ XR Trade ນີ້ ບໍ່ຈຳເປັນຕ້ອງຢືນຢັນຕົວຕົນ ກໍສາມາດເຕີມຖອນ ຫຼືວ່າເຕີມເງິນເຂົ້າມາເທຣດໄດ້ປົກກະຕິ. ແລະຕົວທີຫົກກໍຄືຕົວສຸດທ້າຍ ຕົວນີ້ຄ່ອນຂ້າງວ່າຂ້ອຍມັກເລີຍ ກໍຄືເທຣດໄດ້ໄວ ແລະກະເສຍໄວ. ເພາະວ່າແພລດຟອມຂອງ XR Trade ນີ້ແມ່ນເທຣດໃນທາມເຟຣມ 30 ວິເນາະ ໄດ້ໄວ ແລະກະເສຍໄວ ຄ່ອນຂ້າງວ່າມີຄວາມສ່ຽງສູງ. ສະນັ້ນແລ້ວ ສຳລັບອ້າຍນ້ອງຄົນໃດທີ່ຄິດຢາກເຂົ້າມາສຶກສາໃນແພລດຟອມຂອງ XR Trade ກໍຢາກແນະນຳໃຫ້ສຶກສາໃຫ້ດີໆ. ຖ້າວ່າເຮົາມີຄວາມຮູ້ ເຮົາມີແຜນ ມີວິໄນ ຂ້ອຍເຊື່ອວ່າຫຼາຍໆຄົນສາມາດສ້າງກຳໄລໃນແພລດຟອມຂອງ XR Trade ນີ້ໄດ້. ແລະແພລດຟອມຂອງ XR Trade ແມ່ນເປີດຕະຫຼອດ 24 ຊົ່ວໂມງ. ສຳລັບອ້າຍນ້ອງຄົນໃດທີ່ຢາກເທຣດ ຫຼືວ່າຢາກຢູ່ໃນຕະຫຼາດຕະຫຼອດ 24 ຊົ່ວໂມງ ແນະນຳເລີຍ ແພລດຟອມຂອງ XR Trade ເປີດຕະຫຼອດ 24 ຊົ່ວໂມງ.